Welcome to my channel. Today I'm going to cook dinner. Gonna be fried egg, fried perfect egg. Come on, let's go do it. My fried egg is different. Gonna be taste very good. Gonna be delicious. Come on, cook with me tonight. Okay, first I got egg right here, and my topping gonna be olive or olive. Anybody cook egg with olive? This is a ຜັກກາດ green, color green Lao vegetable. Okay, and spring onion, cilantro, and garlic. ມາເດີ ມາເດີ ມາຂົ້ວໄຂ່ພີ່ນ້ອງ ຂົ້ວໄຂ່ໃສ່ເອົາ olive and ຜັກກາດ ແລ້ວກໍຫອມບົ່ວ ແລ້ວກໍກະທຽມ ມາຂົ້ວນຳກັນ ກິນເຂົ້າແລງນຳກັນມື້ນີ້. Okay, first we gonna crack the egg. ເອົາປອກ ເອົານັ້ນ ທັບໄຂ່ກ່ອນພີ່ນ້ອງ. Okay. Oh, this is beautiful egg, big one too. ໃຫຍ່ທີ່ສຸດເລີຍ ໄຂ່ນະ ໃຫຍ່ທີ່ສຸດເລີຍໃນໂລກນະ. ອັນນີ້ໄຂ່ເປັດ ໄຂ່ເປັດຄືໄຂ່ໄກ່ກໍບໍ່ຮູ້ເນາະ. ໂອເຄ ຂົ້ວໄຂ່ກໍມີຜົງຊຸບໄກ່ເດີພີ່ນ້ອງ ຜົງຊຸບໄກ່. This is chicken broth powder. ໂອເຄ ຜົງຊຸບໄກ່ chicken broth powder, fish sauce ນ້ຳປາ. Put about 2 spoon ສອງບ່ວງ. ໂອເຄ ສອງບ່ວງ 2 spoon. ບັດນີ້ກໍມີແຈ່ວ ໃສ່ແຈ່ວ ເພາະວ່າມັກເຜັດ. This is Sisu hot sauce, okay? My own hot sauce. I sell this in the market right here. Lao hot ແຈ່ວ. ໂອເຄ ໃສ່ລົງໄປ. Okay, put about a little bit, make a spice, okay? ໃສ່ໜ້ອຍໜຶ່ງ ຄັນມັນເຜັດຫຼາຍມັນກໍບໍ່ແຊບ. ແລ້ວກໍຕີ fish sauce, Sisu sauce right here. ຢ່າລືມເດີ ອັນນີ້ແຈ່ວ Sisu ເດີນີ້. ຄັນຢາກໄດ້ໄປ Thai market, okay? ຂາຍຢູ່ Thai market. ໂອເຄ ຕີໄຂ່ກໍແລ້ວລະ. ອັນນີ້ແມ່ນນ້ຳມັນ olive oil, olive oil ໂອເຄ ນ້ຳມັນມະກອກຄັນບ້ານເຮົານະ. ໂອເຄ ໃສ່ນ້ຳມັນລົງໄປ. This is a olive oil, okay? Alright, eat more. Good vitamin C, no problem. ກິນຫຼາຍກໍດີ ເປັນໄວຕາມິນ C ເຮັດໃຫ້ເຮົາໜຸ່ມລົງ. ອັນນີ້ນ້ຳມັນມະກອກ ມະກອກກໍແມ່ນ olive ນີ້ແຫຼະ ຄັນວ່ານີ້ olive ແມ່ນບໍ່ນີ້ ຕົວນີ້ນະ ຂ້ອຍສັບໃສ່ ສັບ garlic ສັບ garlic ກະທຽມເດີ ອັນນີ້ນະ ກະທຽມສັບ. ໂອເຄ ໃສ່ລົງໄປເລີຍ ໃສ່ຫຼາຍເທົ່າໃດແຮ່ງແຊບກະທຽມ. More you put, the more good. Okay, garlic already golden brown, smell so good. ກະທຽມກໍສຸກແລ້ວ ໂອເຄ ກອບລະ. ບັດນີ້ເຮົາກໍຊິມາໃສ່ໄຂ່ Gonna go ahead put the egg. ໃສ່ໄຂ່ເດີພີ່ນ້ອງເດີ. ມີສອງຄົນ ສຳລັບເຮັດໃຫ້ສອງຄົນເລີຍນະ. ໂອເຄ ໄຂ່ກໍລົງໝໍ້. ດຽວເຮົາກໍມາໃສ່ olive. Okay, put olive in here. You guys, have you cooked with olive before? Okay, ໃສ່ລົງໄປເລີຍນີ້ ໃຫ້ມັນແຊບ. ຜັກກາດ ໃສ່ໄປເລີຍ color green, Asian color green ຜັກກາດ. Okay, eat a lot of vegetable, make you feel good and don't feel guilty. ເອີຍ ພີ່ນ້ອງ ບໍ່ຕ້ອງກິນຫຼາຍໆ vegetable ມັນຈະຄ່ອຍບໍ່ ໃຫ້ມັນມີແຮງ. Put more vegetable. ອັນນີ້ເອົາຫອມປ້ອມ ຜັກຊີເດີພີ່ນ້ອງເດີ ຫອມປ້ອມກັບຜັກຊີ. ໂອເຄ and ຫອມບົ່ວ too. Okay, now I turn over. Let's move on better. ໂອເຄພີ່ນ້ອງ ກໍຄົນໄປຈັ່ງຊີ້ແຫຼະ ເລັກໆໜ້ອຍໆ ມັນ perfect. That's how you cook perfect egg, just like that. Don't be scramble egg, okay, guys? Just let them be like fluffy by themselves, you know, perfect fried egg. Okay, let them cook for a minute. Don't want overcook. This white pepper, sparkle white pepper. ພິກຂາວ ພິກໄທຂາວເດີພີ່ນ້ອງເດີ ພິກໄທຂາວ. Cooking egg very, very easy. It's no hard or very easy. Cooking at home, eat at home, guys. Okay. ເຮັດຂົ້ວໄຂ່ມັນກໍບໍ່ໄດ້ຍາກພີ່ນ້ອງເອີຍ ເຮັດຢູ່ເຮືອນກິນຢູ່ເຮືອນ ບໍ່ຕ້ອງໄປຫາຊື້ໃຜ ເຮົາເຮັດກິນແຊບກວ່າ quality. ໂອເຄ ເຫັນບໍ່ນີ້ ແລ້ວເລີຍເດ້ນີ້ນະ. Done. Ta-da, this is done already. ຂົ້ວໄຂ່ເຫັນບໍ່ ແລ້ວເລີຍເດ້. ມາເດີ ມາກິນນຳກັນເດີພີ່ນ້ອງ ຂົ້ວໄຂ່ເປັນຕາແຊບ ຕາແຊບ. ໂອເຄ ຂົ້ວງ່າຍໆນີ້ນະ. ມາ come eat with me, guys. ກິນເຂົ້າແລງຂົ້ວໄຂ່. ແລ້ວລະ ເຫັນບໍ່ ແລ້ວລະ. ມາເດີ ມາກິນເຂົ້ານຳກັນພີ່ນ້ອງ ກິນເຂົ້າແລງ. ໂອເຄ ເອົາ ແລ້ວລະ. ໂອເຄ ຂົ້ວໄຂ່ແລ້ວລະ. ມາເດີ come on, eat with me. Perfect cooking egg. Yum. Dinner for tonight. Come on, come eat with me, guys. ໂອເຄ ເອົາ ເທົ່ານັ້ນລະ. ໂອເຄ guys, if you like this video, thumbs up, subscribe. Make me happy to cook more and more. ຄັນເຈົ້າມັກກໍ thumbs up, subscribe ໃຫ້ແດ່ເດີ. ໂອເຄ ຮັລໂຫຼ ສະບາຍດີພີ່ນ້ອງ ມາເດີ ມາກິນເຂົ້ານຳກັນມື້ນີ້ ຂົ້ວໄຂ່. ໂອເຄ ຂົ້ວໄຂ່ເປັນຕາແຊບເດ້ນີ້. ມາ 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 ມາ. ໂອເຄ ຂົ້ວໄຂ່ ເຂົ້າຫຸງ. Come on ມາກິນນຳກັນ. ໂອເຄ ເວລາເຮັດກິນພີ່ນ້ອງ ເວລາມັນຄວັນຫັ້ນນະ ມັນກໍມີ alarm ມັນບອກວ່າ fire, fire. ຢູ່ເມືອງອາເມລິກາ ເວລາໄຟໄໝ້ເຮືອນ ເຂົາໃຫ້ເຮົາຮູ້ກ່ອນ ມັນຄວັນຫຼາຍຫັ້ນນະ ມັນກໍຮ້ອງໄປນຳເຮືອນເຮົາ. ໂອເຄ ເຮົາກໍໄປເອົາພັດລົມປິ່ນໃສ່ ມັນກໍເຊົາ. ເອົາຕັກເຂົ້າ ເຂົ້າຫຸງມະລິນະ ແຊບໆເດີ ເຂົ້ານີ້ນະ. ໂອເຄ ມາເດີພີ່ນ້ອງ ມາກິນເຂົ້ານຳຂ້ອຍເດີ ມື້ນີ້ນະ. ມາເດີ ກິນຜູ້ດຽວກໍບໍ່ແຊບ. ມື້ນີ້ສາມີຢູ່ ກໍໄດ້ກິນນຳ ເຮັດສູ່ເພິ່ນກິນ. Get how much you want. ເອົາໄປເລີຍ ກິນໄປຕາມໃຈ ເອົາເທົ່າໃດກໍໄດ້. ກິນຜູ້ດຽວຂ້ອຍກໍບໍ່ເບິດ. ພຸ້ນນະ ພະເອກນະ ເພິ່ນຫິວ. ກິນງ່າຍໆເດີຄົນຜູ້ນີ້ພີ່ນ້ອງເອີຍ ບໍ່ໄດ້ຫຍຸ້ງໄດ້ຍາກ. ເຮົາຕຳໝາກຫຸ່ງກໍກິນນຳ ກິນປາແດກກໍກິນນຳ ບໍ່ໄດ້ຫິອາຫານ. ໂອເຄ ເພິ່ນບໍ່ໄດ້ຫິເດ້. ຂ້ອຍກໍຊິເອົາ ສຳລັບຂອງຂ້ອຍນີ້. Let me know how you like it. That's so good. So good, right? ແຊບບໍ່? ແຊບຫຼາຍ. ໂອ້ good job. ເພິ່ນວ່າ ເພິ່ນວ່າແຊບຫຼາຍ. ເອົາ ມາກິນນຳເດີພີ່ນ້ອງເດີ. ເພິ່ນວ່າແຊບຫຼາຍວ່າຊັ້ນ. ໂອເຄ ພີ່ນ້ອງ ຊິມເບິ່ງກ່ອນເດີວ່າເປັນຈັ່ງໃດ. ມາເດີພີ່ນ້ອງເດີ ມາກິນເຂົ້ານຳກັນ. ໂອເຄ ເຫັນບໍ່? ແຊບ ຂົ້ວໄຂ່. Almost there. ພີ່ນ້ອງເອີຍ ແຊບແທ້ໆນີ້ນະ. ມາ ຂົ້ວໄຂ່ຊິນະ ໃສ່ອາໂລດ ແຊບຫຼາຍເດີ. ເຄີຍເຮັດບໍ່ພີ່ນ້ອງ? ແຊບໆ ມັນສົ້ມໆ ເຄັມໆໄວ້. Tasty. ແຊບຫຼາຍ ແຊບ ແຊບ ແຊບ. ກິນເຂົ້າງ່າຍໆ ບໍ່ໄດ້ຫຍຸ້ງໄດ້ຍາກຫຍັງ ເຫັນບໍ່? ຢ່າລືມຫາຊອດ ນີ້ຄືຊອດ. ໂອ້ ແຊບ ແຊບ ແຊບ. ເອົາເດີ. ເອົາລະພີ່ນ້ອງ ຂອບໃຈຫຼາຍໆເດີ ມື້ນີ້ກໍມາຂົ້ວໄຂ່ກິນ ມາກິນນຳກັນ. ຊິໄດ້ລາລົງ ເພາະວ່າຂ້ອຍຫິວເຂົ້າ. ພໍ້ກັນໃໝ່ ໂອເຄ.